ຕ້ອງໃຫ້ເພິ່ນແກະແລ້ວເນາະ. ໂອ້ ໃຫ້ເພິ່ນແກະເບິ່ງດູຫັ້ນ. ແມ່ນອີຫຍັງທາງໃນຫັ້ນ? ແກະ ແກະ ແກະ. ນ້ອງແກະບໍ່ໄດ້. ຄ່ອຍໆຍົກ. ເຮັດ ໜຶ່ງ ແລ້ວ ໜຶ່ງ ສອງ ສາມ ຄ່ອຍໆສັ່ນເນາະ. ເຮັດ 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 ລະວັງຕົກເດີ. ແນມ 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 ແມ່ນຫຍັງ ແມ່ນຫຍັງຊິອອກມາ ແນມເດີ. ຈັນດີ ຈັນດີ ນີ້ ໂອ້ ໂທລະສັບ ໂທລະສັບ ພີ່ນ້ອງ. ເອົາ ແກະເບິ່ງ ແກະເບິ່ງ ງ່າຍອອກມາ. ກ້ອງມີຈັກຕາ? ປຶບ ປາດ ສີ່ຕາ ເລີຍ. ໃສ່ຢ່າງປະຢັດ ບໍ່ໃຫ້ຕົກ ບໍ່ໃຫ້ເຫ່ຍ ບໍ່ໃຫ້ຕົກນ້ຳເດ້. ຕົວສຳຄັນ ຄັນຕົກນ້ຳມັນຊິເຂົ້າແຖວນີ້. ມັນຊິເຂົ້ານີ້ ທີ່ມັນເປັນຮູນີ້ແຫຼະ ມັນຊິເຂົ້າ. ຕົກນ້ຳ ຄັນຕົກເທື່ອໜຶ່ງອາດຈະບໍ່ເປັນຫຍັງ ເທື່ອສອງເລີ່ມແລ້ວ ເທື່ອສາມ ເທື່ອສີ່ນີ້ລວນເລີຍ. ໂດຍ ພະຍາຍາມຢ່າໃຫ້ຕົກ. ໂດຍ ນີ້ຄືເຮົາໄປຊື້ນັ້ນ ພໍດີທາງອ້າຍບໍ່ມີສຳມະໂນບໍ່? ຍັງບໍ່ມີ. ເຮົາກໍເລີຍຮູ້ວ່າ ໂອເຄ ທາງນ້ອງເພິ່ນບໍ່ມີສຳມະໂນ ບໍ່ມີຂໍ້ມູນຫຍັງທາງລັດຖະບານນະ. ບໍ່ມີໄປສ້າງ. ບໍ່ມີອີ່ຫຍັງ ອາດຈະເຮັດເຮືອນແລ້ວນັ້ນແຫຼະ ເພິ່ນຈັ່ງເຮັດສຳມະໂນທີຫຼັງເນາະ. ໂດຍ ກໍເລີຍ ບ່າວນົງກໍເລີຍເອົາສຳມະໂນບ່າວນົງເອງ ເອົາຂໍ້ມູນບ່າວນົງເອງ ເອົາໄປລົງທະບຽນ ລົງຊິມນີ້ ລົງຊິມ ຂໍ້ມູນຊິມນັ້ນແຫຼະ ໄປສະໝັກຊິມ ສະໝັກຫຍັງ ແລ້ວກໍສະໝັກເນັດໃຫ້ພ້ອມ ສະໝັກເນັດເດືອນໜຶ່ງ ເດືອນໜຶ່ງ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພໍ່ແມ່ພີ່ນ້ອງ. ມື້ນີ້ຫຼັງຈາກທີ່ຊື້ດິນໃຫ້ນ້ອງນົກອ້າຍຫຼ້າເນາະ ເປັນທີ່ຮຽບຮ້ອຍແລ້ວ ບ່າວນົງມີແນວເຊີໄພເພິ່ນອີກ ພໍ່ແມ່ພີ່ນ້ອງ ໜຶ່ງຢ່າງ ສິ່ງທີ່ແມ່ເພິ່ນຢາກໃຫ້ທີ່ສຸດເນາະ ນອກຈາກດິນທີ່ວ່າສຳຄັນແລ້ວ ໂຕນີ້ກໍສຳຄັນຄືກັນ ພໍ່ແມ່ພີ່ນ້ອງ. ແຕ່ບ່າວນົງບໍ່ໄດ້ບອກເພິ່ນ ພໍ່ແມ່ພີ່ນ້ອງ ຍັງບໍ່ໄດ້ບອກເພິ່ນ ເພິ່ນຍັງບໍ່ຮູ້ ເພາະວ່າເມື່ອກີ້ນີ້ລາກັນແລ້ວນະ ເພາະເມື່ອກີ້ນີ້ລາກັນແລ້ວ ພີ່ນ້ອງ. ມື້ນີ້ກໍເລີຍມາເຊີໄພ ເຊີໄພເພິ່ນ ບໍ່ຮູ້ວ່າເພິ່ນຊິໂອເຄບໍ່ ຢ້ານແບບວ່າດີໃຈຄືກັນ ເມື່ອກີ້ກໍດີໃຈ ມູນລະຄ່າແບບ ປາດໂທ້ ເນາະ. ບ່າວນົງກໍເປັນເທື່ອທຳອິດທີ່ມາເປັນສະພານບຸນ ສະພານບຸນໃຫ້ພໍ່ແມ່ປ້າລຸງຕ່າງປະເທດ ແລະກໍເທື່ອທຳອິດທີ່ກ່ຽວກັບການຊື້ດິນນີ້ແຫຼະ ພີ່ນ້ອງ. ກໍຜິດພາດປະການໃດກໍຂໍໂທດຂໍອະໄພນະ ສາມາດຄອມເມັນຕິຕຽນໄດ້ ພີ່ນ້ອງ ຕິເພື່ອກໍ່ເນາະ ພີ່ນ້ອງ. ດຽວມື້ນີ້ຊິໄປເຊີໄພນ້ອງນົກເພິ່ນ ພີ່ນ້ອງ ໄປ. ພຸ້ນແຫຼະ ທາງພຸ້ນແຫຼະ ພີ່ນ້ອງ. ໂອເຄ ພີ່ນ້ອງ ໄປ. ພໍດີບ່າວນົງກະ ມື້ນີ້ເນັດບໍ່ຄ່ອຍມີ ພີ່ນ້ອງ ໄຟດັບທາງເມືອງ ໄຟດັບທາງເມືອງ ກໍເລີຍຊິອັບໂຫຼດຄລິບຊ້າລົງແດ່ໜ້ອຍໜຶ່ງ. ສະບາຍດີບ່າວບາງ. ມານີ້ ມານີ້ ຊິກະຊິບໃຫ້ຟັງ. ທາງພຸ້ນຄືຊິບໍ່ຮູ້ວ່າເຮົາຊິເຊີໄພອີກເດ້. ແມ່ນນະ. ໂອ້ ມີເຊີໄພອີກ. ມີ ມີ ບ່າວບາງເປັນຕາກ້ອງກໍໄດ້ນະ. ໄດ້ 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 ໄດ້. ສັ່ນລະບໍ່? ໂອ້ ເພິ່ນມີເຊີໄພບໍ່? ມີແລ້ວ ເພິ່ນຍັງບໍ່ຮູ້ເດ້ບໍ່? ເມື່ອກີ້ນີ້ເຮົາລາກັນແລ້ວ. ເອົາໃໝ່ອີກ ເອົາໃໝ່ ເຊີໄພເນາະ ເຊີໄພ ເພາະເມື່ອກີ້ນີ້ວ່າຊິເມືອແລ້ວ ວ່າຊິເມືອແລ້ວ ພໍເປີດກະເປົາເບິ່ງ ເອົ້າ ລືມ ລືມ ຕ້ອງໄດ້ເຮົາໄປຫາໃໝ່ເດ້. ໂອ້ຍນະ ລືມແທ້ພີ່ນ້ອງ ລືມຕັ້ງແຕ່ຈ່າຍເງິນບໍ່ຄົບເມື່ອກີ້ແຫຼະ. ແບບວ່າເຮົາກໍຕື່ນເຕັ້ນເນາະ ຕື່ນເຕັ້ນຄັ້ງແລກ ຄັ້ງແລກໄດ໋. ໂອ້ຍ ເຮົາກໍຜູ້ອັນມານຳນີ້ກໍດີໃຈ ພີ່ນ້ອງ. ຕື່ນເຕັ້ນ ດີໃຈຍ້ອນວ່າບໍ່ເຄີຍເຫັນນະນະ. ໄປ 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 ບ່າວນົງຊິເຂົ້າເລີຍບໍ່ນີ້? ຊິເຂົ້າເລີຍ. ມາ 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 ດຽວຊິຈົກໃຫ້ເພິ່ນ ບໍ່ໃຫ້ເພິ່ນເຫັນ. ໂອ້ ເອີຍ ທີ່ສຸດ ພີ່ນ້ອງ ມີເສື້ອຖົງຢາງດຳບໍ່? ບໍ່ມີ. ໂອ້ຍ ໃສ່ໆ ໄປດິ ເພິ່ນກໍເຫັນແລ້ວວ່າດິ. ຈັກຊິເຊີໄພຈັ່ງໃດເນາະ. ໄປ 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 ບໍ່ຕ້ອງເຊີໄພ. ມາຮອດແລ້ວເນາະ. ໂອ້ຍ ມີແນວມາຝາກອີກເດີ. ໂອ້ຍ ໂອ້ ເດ້ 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 ເພິ່ນມາເດ້ ມາ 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 ຄົບໜ້າພ້ອມຕາກັນ. ຈັນດີມານັ່ງລະ. ລືມເມື່ອກີ້ ໃຫ້ພີ່ນ້ອງລືມ. ໂອ້ ນະ ວ້າ ໂຕນີ້ແຮງຄັກແລ້ວນີ້ ເຫັນບໍ່ນີ້ ເຫັນຮອດຫູຟັງບໍ່ນີ້. ໂອ້ຍ ຈະແມ່ນວ່າແມ່ເພິ່ນໃຈດີເລີຍນະພີ່ນ້ອງ. ດີໃຈແລ້ວ ມື້ໜຶ່ງແກະກ່ອງເລີຍເດ້. ແມ່ນເພິ່ນເດ້ນະຫັ້ນເດ້. ຮະ? ແມ່ນຫຍັງຫັ້ນນະ? ຈັ່ງວ່າເດີ ເຫັນຮອດຕົວເລກບັດນີ້. ໂອ້ 22 ພຸ້ນນະ. ງວດນີ້ບໍ່? ເດີ ຊິແກະໃຫ້ເພິ່ນເບິ່ງ. ເອົ້າ ຕ້ອງໃຫ້ເພິ່ນແກະແລ້ວເນາະ. ໂອ້ ໃຫ້ເພິ່ນແກະເບິ່ງດູຫັ້ນ. ແມ່ນອີຫຍັງທາງໃນຫັ້ນ? ແກະ ແກະ ແກະ. ເຮົາແກະບໍ່ໄດ້. ຄ່ອຍໆຍົກ. ເຮັດ ໜຶ່ງ ແລ້ວ ໜຶ່ງ ສອງ ສາມ ຄ່ອຍໆສັ່ນເນາະ. ເຮັດ ເຮັດ ລະວັງຕົກເດີ. ແນມ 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 ແມ່ນຫຍັງ ແມ່ນຫຍັງຊິອອກມາ? ແນມເດີ ຈັນດີ ຈັນດີ. ນີ້ ໂອ້ ໂທລະສັບ ໂທລະສັບ ພີ່ນ້ອງ. ເອົາ ແກະເບິ່ງ ແກະເບິ່ງ ງ່າຍອອກມາ. ກ້ອງມີຈັກຕາ? ປຶບ ປາດ ສີ່ຕາ ເລີຍ. ໂອ້ ເປີດເບິ່ງບາດນີ້ ເປີດເບິ່ງດູຫັ້ນ. ປຸ່ມ ຈັນດີເບິ່ງດູຫັ້ນ ເຄີຍເຫັນບໍ່ຫັ້ນ? ພໍໄດ້ໂທລະສັບເລີຍໄດ໋. ໂອ້ຍ ໄປດີໃຈໄປ ໄປບໍ່? ຊິບໍ່ໄດ້ໄປນຳກັນແລ້ວ ຢູ່ທ່ານມັນກໍໂທຫາເລີຍບັດນີ້. ນ້ອງດັກຟັງຕໍ່ ເປັນບໍ່? ໄປບໍ່? ເບິ່ງ ໃຫ້ ເອົາໃຫ້ບ່າວນົງເບິ່ງໃຫ້ດູ. ໄດ້ແລ້ວ ໃຫ້ໄປເນາະ ໄດ້ແລ້ວເນາະ. ເອົາ ໄດ້ແລ້ວບໍ່? ໂອເຄ ນີ້ໄປພີ່ນ້ອງ ໂທລະສັບລຸ້ນໃໝ່ແກະກ່ອງຈາກຮ້ານໂດຍຕົງເລີຍພີ່ນ້ອງ ລາຄາ 1,790,000. ໂດຍ ເງິນບາດກໍຈັກເທົ່າໃດແຫຼະ ເງິນບາດມັນຢາກສະວິງແດ່ ຢາກຂຶ້ນໆລົງໆ. ພໍດີແມ່ເພິ່ນຜູ້ເກົ່ານີ້ເດີ. ໂດຍ ຈື່ບໍ່? ເອົ້າ ລືມແລ້ວ ຈື່ບໍ່ ແມ່ຫຍັງ? ແມ່ຄຳແສນ. ຄຳແສນ. ແມ່ຄຳແສນ ຈື່ເດີ ໄປຖາມເພິ່ນໜ້າຕ້ອງຈື່ເດ້. ໂອ້ ໂທລະສັບໃໝ່ກວ່າຂອງຂ້ອຍເດ້ນີ້ ແກະກ່ອງເລີຍເນາະ. ມືໜຶ່ງເລີຍ. ໂຕ ບາດນີ້ພໍດີເຊົ້ານີ້ຂ້ອຍໄປຊື້ໃຫ້. ເອົ້າ ໂດນຜູ້ໃດ? ໂອ້ ໂດນຫົວໜ້າຫວຽດ ຫຼືຫົວໜ້າຈີນ. ເພິ່ນປ່ອຍ ເພິ່ນປ່ອຍບໍ່? ຮອດເວລາປ່ອຍກໍປ່ອຍ ຮອດເວລາປ່ອຍວ່າຜູ້ໃດຊິລັກຕົ້ນວິກບໍ່? ໂອ້ ເພິ່ນ ເພິ່ນຈຸດໃໝ່ເດ້ ແບບທັນສະໄໝເນາະ. ໃໝ່ ເພິ່ນຢ້ານເຂົາ ຢ້ານເອົາໄຟໄປຈຸດນີ້ບໍ່? ໂດຍ ຍາມແລ້ງເນາະ ມື້ນີ້ແມ່ນແຫຼະ ຍາມແລ້ງຊ່ວງນີ້ເພິ່ນກໍຢ້ານຄືກັນ. ໂອ້ ເອົາ ເວົ້າຕໍ່ໄປພີ່ນ້ອງ ນອກເລື່ອງ ຄັກຢູ່ເດ້ ເພິ່ນມີຮອດປຸ່ມແດງ. ຄວາມຈຳນີ້ເທົ່າໃດເນາະ ເບິ່ງກ່ອນ ກ້ອງ 13 ລ້ານພຸ້ນ ແບັດເຕີຣີ 5,000 ເບິດມື້ເບິດຄືນໂລດ. ຄວາມຈຳ 64 ພີ່ນ້ອງ ແຣມ 6 ຖືວ່າແຮງຢູ່ເດ້ອ້າຍເອີຍ ໃຊ້ຢ່າງປະຢັດ ບໍ່ໃຫ້ຕົກ ບໍ່ໃຫ້ເຫ່ຍ ບໍ່ໃຫ້ຕົກນ້ຳເດ້ ຕົວສຳຄັນ ຄັນຕົກນ້ຳມັນຊິເຂົ້າແຖວນີ້ ມັນຊິເຂົ້ານີ້ ທີ່ມັນເປັນຮູນີ້ແຫຼະ ມັນຊິເຂົ້າ ຕົກນ້ຳ ຄັນຕົກເທື່ອໜຶ່ງອາດຈະບໍ່ເປັນຫຍັງ ເທື່ອສອງເລີ່ມແລ້ວ ເທື່ອສາມ ເທື່ອສີ່ນີ້ລວນເລີຍ. ໂດຍ ພະຍາຍາມຢ່າໃຫ້ຕົກ. ໂດຍ ນີ້ຄືເຮົາໄປຊື້ນັ້ນ ພໍດີທາງອ້າຍບໍ່ມີສຳມະໂນບໍ່? ຍັງບໍ່ມີ. ເຮົາກໍເລີຍຮູ້ວ່າ ໂອເຄ ທາງນ້ອງເພິ່ນບໍ່ມີສຳມະໂນ ບໍ່ມີຂໍ້ມູນຫຍັງທາງລັດຖະບານນະ ບໍ່ມີໄປສ້າງ ບໍ່ມີອີ່ຫຍັງ ອາດຈະເຮັດເຮືອນແລ້ວນັ້ນແຫຼະ ເພິ່ນຈັ່ງເຮັດສຳມະໂນທີຫຼັງເນາະ. ໂດຍ ກໍເລີຍ ບ່າວນົງກໍເລີຍເອົາສຳມະໂນບ່າວນົງເອງ ເອົາຂໍ້ມູນບ່າວນົງເອງ ເອົາໄປລົງທະບຽນ ລົງຊິມນີ້ ລົງຊິມ ຂໍ້ມູນຊິມນັ້ນແຫຼະ ໄປສະໝັກຊິມ ສະໝັກຫຍັງ ແລ້ວກໍສະໝັກເນັດໃຫ້ພ້ອມ ສະໝັກເນັດເດືອນໜຶ່ງ ເດືອນໜຶ່ງ ເດືອນໜຶ່ງພຸ້ນເດ້ ກໍນັບເລີຍ ຈັ່ງອັນນີ້ວັນທີ 7 ເບິດວັນທີ 7 ເດືອນໜ້າ. ໂດຍ ໂດຍ ຖ້າເບິດກະຈັ່ງວ່າກັນໃໝ່ ແຕ່ດຽວນີ້ຂ້ອຍສະໝັກໃຫ້ເຈົ້າໃຫ້ມັນລຽບຮ້ອຍ ເພາະວ່າບາງເທື່ອແມ່ເພິ່ນຢາກຕິດຕໍ່ຫາ ຢາກໂທຫາເດີ. ໂດຍ ດຽວມື້ໜ້າມື້ໃນຊິສະໝັກລາຍໃຫ້ ເພາະວ່າແມ່ເພິ່ນຢາກໄດ້ລາຍແດ່ ຢາກໄດ້ລາຍ ຢາກໄດ້ວັອດແອັບ ໃຫ້ຕິດຕໍ່ຫາຊຸມເຈົ້າໄດ້ງ່າຍຂຶ້ນນະ ໂດຍທີ່ບໍ່ໄດ້ຕິດຕໍ່ຫາຂ້ອຍ ບາງເທື່ອຂ້ອຍໄປທາງອື່ນ ເພິ່ນກໍຊິໂທຫາຊຸມເຈົ້າວ່າ ລູກນ້ອງມາແລ້ວບໍ່ຫັ້ນນະ ຊຸມເຈົ້າກໍບອກວ່າ ເພິ່ນບໍ່ໄດ້ມາ ເພິ່ນໄປນັ້ນໄປນີ້ ຈັ່ງຊີ້ແຫຼະ ແລ້ວເພິ່ນກໍຊິຖາມເລື່ອງດິນອັນນີ້ແຫຼະ ເພິ່ນກໍຊິຖາມ ເພິ່ນກໍຊິຖາມເລື່ອງສາລະສຸກທຸກດິບ ເປັນຈັ່ງໃດຊີວິດການຢູ່ຫັ້ນນະ ໂດຍ ກໍບອກໄປ ເຮົາກໍມີແຕ່ຮັບສາຍເພິ່ນ ແລະຊິຫຼິ້ນກໍບໍ່ເປັນຫຍັງ ບ່ອນເປີດເດ້ ບ່ອນເປີດເນັດ ເປັນຢູ່ບໍ່ຫຼິ້ນ ລືມຖາມ ເປັນຫຼິ້ນບໍ່? ບໍ່ ບໍ່ເປັນ ລູກຫຼານເປັນຢູ່ບໍ່ແຖວນີ້? ເປັນ ບັກຫຼ້າເປັນບໍ່? ມີແຕ່ໃຫ້ເຂົາບອກນັ້ນແຫຼະ ໃຫ້ເພິ່ນບອກ ແບບນີ້ແບບນັ້ນກະ ເນາະ ໃຫ້ເພິ່ນບອກ. ຄືໄດ້ຍິນເຂົາວ່າບ້ານສີຂຽວບໍ? ບໍ່ຍາກ ບໍ່ຍາກ. ພີ່ນ້ອງ ຄັກອັນນີ້ໂທລະສັບນີ້ ກໍຄ່ອຍໆຫັດຫຼິ້ນໄປເດີ. ໂດຍ. ດຽວມື້ໜ້າຊິມາສະໝັກລາຍໃຫ້ ແລ້ວກໍມາສະໝັກເນັດໃຫ້ ເພາະວ່າມື້ນີ້ສັນຍານອິນເຕີເນັດຂາດແມ່ພີ່ນ້ອງ. ໄຟຟ້າດັບ ໄຟດັບ ໄຟທາງເມືອງດັບ ສັນຍານມັນກໍເລີຍດັບຄືກັນ. ມີຫຍັງແດ່ລືມບອກ ກໍຈະມີສາຍຊາດ ຫົວສາກ ສາຍສາກ ສາຍກໍສາຍຂອງແທ້ແມ່ພີ່ນ້ອງ. ໂອ້ຍ ສຸດຍອດເລີຍເພິ່ນ ສາຍໂຕນີ້ຫາຊື້ໃນຮ້ານບໍ່ມີເດ້ ສາຍແທ້ແບບນີ້ ຕ້ອງມາກັບມັນເນາະ. ມາກັບມັນນີ້ຫາຍາກ ສຽບເຂົ້າຫັ້ນເລີຍເຈົ້າ. ໂຕນີ້ກໍສຽບເຂົ້ານີ້ ອ້າຍ ສະອອນບຸນຈະເດ້ ແກະອອກກ່ອນ. ສອງຊັ້ນເລີຍໄດ໋ມື້ນີ້ໄດ໋. ປະກັນນັ້ນແຫຼະ ປະກັນ ເຂົາປະກັນປີໜຶ່ງເດ້ ເຂົາວ່າ ພາຍໃນປີໜຶ່ງກະ ຖ້າມັນໂທບໍ່ອອກ ສຽງບໍ່ແຈ້ງກະໄປຫາຮ້ານໄດ້ ຫຼືໃຫ້ເຮົາໄປຫາໃຫ້ກໍໄດ້. ໂດຍ. ໂຕນີ້ກໍເກັບໄວ້ ກ່ອງເກັບໄວ້ ກ່ອງໄວ້ປະກັນເດ້ ຍາມ ໂດຍ ຍາມມັນເພ ຍາມມັນນີ້ກະຖືກ່ອງໄປນຳ ເຂົາຈະວ່າ ຮ້ານຂ້ອຍເດີ ນີ້ມັນມີສັນຍາລັກ. ໂດຍ. ເປັນຮ້ານເພິ່ນ ອັນນີ້ຫູຟັງເດີ ຫູຟັງ ສະໂມທອກ ໃຫ້ພີ່ນ້ອງ ເພາະວ່າຍາມເພິ່ນຢາກຟັງເພງບໍ່ ຢາກລົມໂທລະສັບແບບບໍ່ໃຫ້ຜູ້ໃດລົບກວນກະສຽບໂຕນີ້. ໂດຍ ສຽບໂຕນີ້ກະສຽບເຂົ້າຫູ ໂອເຄເນາະ. ໂດຍ. ເພາະວ່າເຮົາເປີດສຽງອາດຈະໄດ້ຍິນສຽງຟອກສຽງເພງ. ໂອ້ ຄັກໆໆໆ. ໃໝ່ລ່າສຸດ ແກະກ່ອງ ໃໝ່ລ່າສຸດ. ດີໃຈບໍ່ບາດນີ້ ດີໃຈບໍ່? ດີໃຈ ດີໃຈຫຼາຍ. ເອີຍ ດີໃຈແຫຼະເນາະ. ໂດຍ ຂ້ອຍເຫັນກໍຍັງງາມໄປພີ່ນ້ອງ ພວກ ໂດຍ ສີຕາພຸ້ນນະ ສີຕາເບິ່ງກ້ອງ ແບັດກໍຍັງເຫຼືອ 60 ເປີເຊັນ. ໂດຍ. ລືມ ຍັງກໍເປີດເນັດນີ້ເດີ ເປີດເນັດ ເລື່ອນລົງປາບ ໝ່ອງໃດແຫຼະ? ເລື່ອນຂຶ້ນບໍ່? ເລື່ອນຂຶ້ນຫຼືເລື່ອນລົງ? ເລື່ອນລົງນີ້ ເລື່ອນລົງທາງນີ້ບໍ່ໄດ້. ໄດ້ເນາະ ນີ້ ປຶບ ລົງເບິດ. ເຊື່ອມຕໍ່ແລ້ວ ແລ້ວກໍເປີດເນັດໝ່ອງໃດເນາະບາດ ໂຕນີ້ແຫຼະ ນີ້ໆໆ ເຄືອຂ່າຍໄຮ້ສາຍ ໄວຟາຍບໍ່ວະ ຍີ່ຫໍ້ນີ້ ບ່າວນົງກໍບໍ່ເຄີຍ ບໍ່ເຄີຍຫຼິ້ນປານໃດ ອັນ ຈັກຍີ່ຫໍ້ຫຍັງບຸນີ້ ມິສຸ ມິສຸນີ້ແຫຼະ. ອໍ ມິສຸ. ຄັນຊຳຊຸງນີ້ກໍຖືວ່າຖະໜັດຢູ່ ອັນນີ້ເຮົາກໍບໍ່ເຄີຍຫຼິ້ນປານໃດ. ໝ່ອງໃດລະໝ່ອງເປີດຂໍ້ມູນນີ້? ໂຕ ຄືຊິໂຕນີ້ແຫຼະ ຄິດວ່າ ໃກ້ໆບລູທູດນີ້ແຫຼະ ແຕະເຄືອຂ່າຍເພື່ອເຊື່ອມຕໍ່. ໂຕນີ້ໄວຟາຍ ໂອເຄ ນີ້ແຫຼະ ນີ້ແຫຼະ ປິດອິນເຕີເນັດມືຖືໄໝ? ໂອ້ ເຂົ້າໃຈແລ້ວ ນີ້ ນີ້ ໂຕເລື່ອນລົງນີ້ເດີ ເລື່ອນປຶບ ເຫັນບໍ່ໂຕນີ້? ໂດຍ. ຈິ້ມເຂົ້າໄປປັບ ແລ້ວກໍຈິ້ມໃຫ້ມັນເປັນປຶບ ຄັນສີມ່ວງໆນີ້ປິດ ປິດອິນເຕີເນັດ ຈິ້ມປັບ ເດ້ ເປີດອິນເຕີເນັດແລ້ວ ນັ້ນ ໄດ້ແລ້ວ ເຊື່ອມຕໍ່ແລ້ວ ກົດມັນ ຮຽບຮ້ອຍ ເຫັນບໍ່? ຄັນມັນເປັນສີຟ້າໆນັ້ນແມ່ນວ່າໄດ້ແລ້ວ. ເບິ່ງ ເຂົາຊິເຂົ້າເບິ່ງ ເຂົ້າຢູທູບເບິ່ງກ່ອນ ຈັກວ່າສັນຍານບໍ່ມາ. ນີ້ຊິມີສັນຍານແລ້ວ ແກ້ໄຟມາແລ້ວ. ໂອ້ ແກ້ໄຟສຳຮອງມາແລ້ວ. ແມ່ນ. ໂອ້ ໂອ້ ໝຸນລວຍໆຢູ່. ສັນຍານບໍ່ແຮງ. ຈົບ ສັນຍານບໍ່ແຮງ. ຖືວ່າສັນຍານມື້ນີ້ໂດຍໂຖ້ຍ. ຕວດສອບສິດການເຂົ້າເຖິງ ສະຕັອບໄວ້ກ່ອນກໍໄດ້. ເອົ້າ ພໍ່ແມ່ພີ່ນ້ອງ ກໍຖືວ່າຊິຕັ້ງຄ່າໃຫ້ເພິ່ນອີກ ບັດສັນຍານມັນມາ ພໍ່ແມ່ພີ່ນ້ອງ. ມື້ນີ້ສັນຍານບໍ່ມາ ສັນຍານເນັດບໍ່ມາ ກໍເລີຍຊິໂຈະໄວ້ກ່ອນ. ມື້ໜ້າມາໃໝ່ ແລ້ວຊິຕັ້ງຄ່າໃຫ້ເພິ່ນ ແລ້ວກໍຊິເຮັດທາງລາຍ ວັອດແອັບ ສອງຢ່າງ ເພາະວ່າຕອນນີ້ເນັດເຮົາກໍມີແລ້ວ ຕ່າງແຕ່ວ່າບໍ່ມີສັນຍານ ໄຟຟ້າດັບ. ເອົາ ຂອບຄຸນຂອບໃຈພໍ່ແມ່ເພິ່ນແດ່ ຂອບພະຄຸນຫຼາຍໆ ໃຫ້ພອນເພິ່ນນັ້ນແຫຼະ ໃຫ້ພອນເພິ່ນ ອວຍໄຊອວຍພອນເພິ່ນ ເວົ້າໂລດ. ແມ່ຄຳແສນ. ຂອບໃຈເດີ ແມ່ຄຳແສນເດີ ທີ່ຊື້ໃຫ້ລູກໂທລະສັບເດີ ຂໍໃຫ້ເພິ່ນຢູ່ດີມີແຮງໄດ໋ ເດີນທາງຕະຫຼອດປອດໄພໄດ໋ ຢ່າເຈັບຢ່າໄຂ້ໄດ໋ ໃຫ້ສຸຂະພາບແຂງແຮງເດີ ໃຫ້ລ່ຳໃຫ້ລວຍເດີແມ່ເດີ. ສາທຸ. ເອົາ ກະຖືວ່າຂອບອົກຂອບໃຈຂອບພະຄຸນແມ່ເດີ ແມ່ຄຳແສນທີ່ຢູ່ປະເທດອອສເຕຣເລຍ ເພິ່ນກໍໄດ້ເປັນຫ່ວງເປັນໃຍທາງຄອບຄົວນີ້ແຫຼະ ເພິ່ນກໍໄດ້ຊື້ໂທລະສັບໃຫ້ໜ່ວຍໜຶ່ງນະ ກໍຖືວ່າຂອບອົກຂອບໃຈຂອບພະຄຸນ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ບຸນຮັກສາ ເທວະດາຄຸ້ມຄອງເດີ ຂຶ້ນເໜືອລົງໃຕ້ກໍໃຫ້ປອດໄພ ເຮັດກິດຈະການງານໃດກໍຂໍໃຫ້ຈະເລີນຈະເລີນໄປທາງໜ້າເດີແມ່ເດີ ສາທຸ.